ມື້ນີ້ມີຂອງດີມາໃຫ້ພໍ່ໃຫຍ່ເບິ່ງ ຄືຊິຮູ້ຈັກ ຊິເອົາມາໃຫ້ເຈົ້າເບິ່ງ ເຈົ້າບໍ່ເຄີຍຮູ້ຈັກ ມັນເປັນແນວດີອີ່ຫຍັງ ເປັນພະເດ້ພໍ່ໃຫຍ່. ເຈົ້າຊິຮູ້ຈັກວ່າພະອີ່ຫຍັງ ໂຕມັນດີກໍດີ. ພໍ່ເຖົ້າເອົາໃຫ້ ລາວວ່າແຕ່ຢູ່ນຳລາວກໍສອງຊົ່ວຄົນ ລາວວ່າມັນແມ່ນຢູ່ບໍ່ພະອົງນັ້ນ? ເອົາໃຫ້ເບິ່ງ ມາຫາພໍ່ໃຫຍ່ອີກຄືເກົ່າພີ່ນ້ອງເອີຍ ມື້ນີ້ມາຫຼິ້ນນຳເພິ່ນ ມາຈອບເບິ່ງເພິ່ນ ຂາຍັງເຈັບຢູ່ຄືເກົ່າບໍ່ພໍ່ໃຫຍ່? ຍັງເຈັບຢູ່ນີ້ ເຈັບຢູ່. ມາຫາພໍ່ຕູ້ສິນ ພໍ່ຕູ້ທີ່ມີເຫຼັກໄຫຼນັ້ນແຫຼະພີ່ນ້ອງເອີຍ. ໂອ້ຍ ໂອ້ຍ ເອົາຢູ່ບໍ່? ຊິເອົາຢູ່ບໍ່? ຊິເຈາະໃຫ້. ເຈາະບໍ່ໄດ້ນະພໍ່ໃຫຍ່ ມັນຟັນບໍ່ເຂົ້າ ຍັງຄືເກົ່າ ຍັງເຫັນຢູ່ວ່າໃນຫັ້ນ ຍັງ ກໍນີ້ເດ້ນີ້. ຍັງ ບໍ່ ຂ້ອຍບາຍແລ້ວຈຸດນະ ມັນເປັນໂຄໂລຢູ່ໃຜມັນ. ອັນລູກນ້ອງມັນນັ້ນໄປບໍ່ເຫັນ ຕົວນ້ອຍໆບໍ່ເຫັນ ຍັງແຕ່ແມ່ມັນ. ໂອ້ ກູວ່າກູກໍສ້າງໄດ້ ທີ່ອ້າຍເຮົາດອກ. ເຫຼັກໄຫຼບໍ່ ຫຼືເຫຼັກປຽກ? ເຫຼັກປຽກ. ເຫຼັກປຽກເນາະ. ເອົາ ຊິເອົາຕົວນີ້ມາໃຫ້ເບິ່ງ. ນ້ຳກິນບໍ່? ນ້ຳໃສ ເຮັດຢູ່ເນາະ. ເອົານ້ຳໃສມາຝາກເພິ່ນ. ໃຜລະ? ຜູ້ເພິ່ນຊຽນພະ ເບິ່ງນີ້ ນີ້ ພະນີ້ ເຈົ້າວ່າພະອີ່ຫຍັງ? ພະເກົ່າແກ່ຂະໜາດໃດ? ເຈົ້າຄືຂອງບໍ່ສ່ຽງ. ເຈົ້າເບິ່ງດູ ເຈົ້າວ່າພະອີ່ຫຍັງ? ອີ່ຫຍັງ? ອັດໂທດ. ສັງເກດເບິ່ງຄັກໆ ແຕ່ວ່າຫົວມັນເປັນໜາມໆເດ້. ດີດອກ. ພະອີ່ຫຍັງກະວ່າ? ກູວ່າອັດທວດ. ອັດທວດ ແມ່ນບໍ່? ຂອງແຕ່ເກົ່າແຕ່ແກ່. ນີ້ໆໆ ລັກສະນະນີ້ ຫົວນີ້ເປັນໜາມເດ້. ບາດນີ້ທາງໜ້ານີ້ອຸ້ມບາດ ຄືອຸ້ມບາດ ແລ້ວກໍມີປ່ຽງມານີ້ຄືຄາຖາ 108 ນີ້ ອ້ອມຮອບມາຜ່ານຄໍເລີຍເດ້. ດີດອກ ບູຊົງບູຊາ. ເບິ່ງໜ້າຫັ້ນຢ່າຄືໜ້າລີງນະ ໜ້ານີ້ຢ່າຄືໜ້າລີງ. ຫູດັງກໍຄື. ແມ່ນ ມັນເປັນພະອີ່ຫຍັງ? ບໍ່ແມ່ນບໍ່ ແມ່ນຫຍັງ ທົດສະກັນອີ່ຫຍັງ? ບູຊົງບູຊາ ລອງເບິ່ງ ໃຫ້ມຶງເອົານ້ຳຂີ້ເໝັນ ເຫັນບໍ່? ເອົານ້ຳຂີ້ເໝັນ ໂດຍ ມາໃຫ້ມຶງແຊ່ໄວ້ ເຫັນບໍ່? ໂອ້ ໃສ່ນ້ຳຂີ້ເໝັນບໍ່? ນີ້ນ້ຳຂີ້ເໝັນກັບນ້ຳມັນຈັນນະ. ເຄີຍເຫັນຢູ່ບໍ່? ເບິ່ງດູ. ນີ້ໆໆ ນ້ຳມັນຫອມນະ ຈັກວ່ານ້ຳມັນຈັນນະ. ອັນ ຊິດໃສ່ ແລ້ວມັນຊິອອກມາກິນ. ໂອ້ ພະອົງນີ້ເຮົາເມືອບ້ານເດີ ພໍ່ເຖົ້າເພິ່ນເອົາໃຫ້ ເພິ່ນວ່າເປັນຂອງຮັກສາ ແຕ່ພໍ່ເພິ່ນ ລຸ້ນພໍ່ເພິ່ນພຸ້ນໃດ໋. ພໍ່ເຖົ້າແວວນີ້ບໍ່? ບໍ່ ອ້າຍເພິ່ນ ອ້າຍພໍ່ເຖົ້າແວວ ພໍ່ເຖົ້າຜູ້ເປັນແພດເດ້ ພໍ່ເຖົ້າວັງ. ກູໄດ້ໄປຢາມແລ້ວກັບອ້ວນຢູ່ສະຫວັນ. ໂດຍ ພໍ່ເຖົ້າວັງເພິ່ນເອົາໃຫ້ ເພິ່ນວ່າຂອງພໍ່ເພິ່ນອີກ ພໍ່ເພິ່ນກໍຍັງວ່າຂອງພໍ່ເພິ່ນອີກຢູ່ ພໍ່ຂອງພໍ່ອີກ. ໃຜມັນອັນນັ້ນ ເພິ່ນຍັງບໍ່ໄດ້ພາມາເດ້. ເຮົາກໍເລີຍ ມັນເປັນພະອີ່ຫຍັງ? ມັນຄ້າຍໆເປັນພະນາງກວັກ. ໂອ້ ແຕ່ວ່າອຸ້ມບາດເດ້ໂຕນີ້ ຄືວ່າອຸ້ມບາດບໍ່ ຫຼື ນີ້ ນີ້ກໍອຸ້ມບາດຄືກັນ. ໂອ້ ໃສ່ເບິ່ງ ໃສ່ເບິ່ງເນາະ ເປັນອີ່ຫຍັງ? ໂອ້ຍ ບໍ່ໃສ່ຈັ່ງໃດຈັ່ງ ມັນ ຄ້າຍໆນາງກວັກເນາະ. ໜ້າ ວ່ານາງກວັກບໍ່ນະ? ນີ້ ເບິ່ງ ເພິ່ນບອກວ່າຫຍັງ? ນີ້ໆ ຢ່າຄືອົງນີ້ ຢ່າຄືອົງນີ້ ນີ້ ແມ່ນ ນີ້ໆໆ ໜ້ານີ້ຢ່າຄືກັນນີ້ ໜ້ານີ້ ອັນເດນະ ໃຊ້ຊື່ ແມ່ນບໍ່ນາງກວັກ? ບໍ່ແມ່ນ ບໍ່ແມ່ນນາງກວັກນະ. ຊື່ແນວໃດ? ອ່ານເບິ່ງດູນີ້ ໂຕນີ້ ພະອີ່ຫຍັງ? ພະອີ່ຫຍັງວະ? ເບິ່ງດູຊື່ເບິ່ງ ຊື່ເພິ່ນນະ. ນີ້ໆໆ ອົງເທິງນີ້ ຄື ນີ້ໆໆ ອົງນີ້ກັບອົງນີ້ ພະກິ່ງ ຄືວ່າພະກິ່ງເນາະ ນະ. ທາງໜ້ານີ້ຢາກຄືອຸ້ມບາດ ແລະໜ້ານີ້ຢາກຄືໜ້າລີງ ຫົວໜາມນີ້ ແລະເປັນທາງຫຼັງນີ້ຄືຄາຖາໝາກຕຸ້ມນະ ອ້ອມຮອບຄໍເລີຍນີ້. ເພິ່ນຄ້າຍໆວ່າເພິ່ນເປັນພະກິ່ງ ແຕ່ວ່າເພິ່ນບໍ່ມີກິ່ງ. ໂອ້ ນີ້ ທັງກົ້ນນີ້ມີເລກ ຄືເລກ 1 ນີ້ ສັ່ນດັງຈິກໆ ໄດ໋. ດັງຢູ່ບໍ່? ດັງຢູ່ໄດ໋. ເປັນພະກິ່ງ ເວລາເຮົາໄປຫັ້ນໄປນີ້ ເພິ່ນຊິເຕືອນ. ດັງສັ່ນ ສັ່ນດັງເດ້. ຖ້າມັນຊິເກີດເລື່ອງ ໂອ້ ມັນຮູ້ຈັກໂລດ. ໂອ້ ຮູ້ຈັກໂລດ ເຂົາຊິຖືກພັດຖືກຍິງກໍເປັນ. ເພິ່ນເອົາໃຫ້ ເພິ່ນວ່າຮັກສາເດ້ ເພິ່ນວ່າ. ໂອ້ຍ ເປັນ ດີແລ້ວເພິ່ນເອົາໃຫ້ ຂອງຮັກສົມຮັກສາ ໄປຫັ້ນມານີ້ເພິ່ນວ່າ. ບໍ່ແລ້ວ ບໍ່ໄດ້ໃຫ້ປະໝາດ ມີກໍວ່າບໍ່ມີ. ພວກຄົນສັດຊື່ຫຍັງວະ ບູຊົມບູຊາຢູ່. ບາງນີ້ແຕ່ດົນ ພະອັນນີ້ຊິເກົ່າເຕີບເດີ ເຂົາວ່າເນາະ ນີ້. ບໍ່ໄດ້ດອກ ຄືເຂົາບັກແກວ່າບໍ່ກົງ ແຂ້ວໝູຕອກໝູຕັນ ມຶງຢ່າມາໃສ່ກະຢ່າແນວນັ້ນ. ເປັນໃດແຂ້ວໝູຕັນ? ມັນບໍ່ໄດ້ ມັນ ບໍ່ໄດ້ເລື່ອງບໍ່? ມັນບໍ່ແມ່ນດອກຜູ້. ນີ້ກຳລັງວ່າຊິເອົາແຂ້ວໝູໃຫ້ເບິ່ງຢູ່ເດ້ນີ້ ນີ້ຂອງຢູ່ເບິ່ງແຂ້ວໝູນີ້ ມັນມີແຕ່ຂອງດີເດ້ ມາໃຫ້ພໍ່ໃຫຍ່ເບິ່ງບັດນີ້ ເບິ່ງ ໃຫ້ພໍ່ໃຫຍ່ເບິ່ງອີກກ່ອນ. ດີ ພໍ່ມັນກໍເປັນອາຈານ ມັນກໍ ແຂ້ວໝູຫາກບໍ່ຕັນເດ້ພໍ່ໃຫຍ່. ແມ່ນໝູບ້ານບໍ່? ເອົາເບິ່ງດູ ຍາວຊ່ວງເດ້ ຫາກໂກນເດ້ພໍ່ໃຫຍ່. ໂກນ ແຂ້ວບໍ່ຕັນ. ມັນບໍ່ແມ່ນໝູຕັນ ໝູຕັນມັນກໍຕັນເບິດເລີຍ. ອັນໜຶ່ງມີສອງອັນດອກ. ນີ້ຄູ່ມັນສອງອັນເດ້ ຍາວຂະໜາດນີ້ ເຮັດໂຄ້ງຄືກັນ ເບິ່ງດູ ມັນຫັກ ມັນແຕກ ສົງໄສມັນຊິກັດແຫ່ນໄມ້ແຫ່ນຕອກກິນເນາະ. ນັບຖື ກູເດີ ກູຊິມີອີ່ຫຍັງ ກູໄປເຖິກໄປເສຍ ບໍ່ແມ່ນມີແຕ່ຕົວນີ້ຜູ້ ໂອ້ ອັນຊິ້ນເລືອດອັນແມ່ອອກ ເພິ່ນຢູ່ໄພເນາະ ຈີກເອົາຫໍ່ໄວ້ ໂອ້ ເປັນຂອງດີທັງໝົດ. ຊິ້ນຂອງແມ່ເຮົານະ. ເອີ ແມ່ຄືອັນ ເວລາເພິ່ນອອກລູກແລ້ວມີຊິ້ນຕິດເລືອດນະ. ຄືແມ່ມຶງຫັ້ນ. ໂອ້ ອອກມາດຽວນີ້ບໍ່ໄດ້ແລ້ວ ມຶງເຖົ້ານະ ເນາະ. ໂອ້ ຈະໃຫ້ລູກເຂົາເຮັດແນວນັ້ນ ແຕ່ຊິ້ນເພິ່ນ ແຕ່ກີ້ນະ ຊິ້ນເລືອດເພິ່ນນະ ເລືອດຢາງເລືອດຫຍັງເພິ່ນຢູ່ຫັ້ນ. ໂອ້ ລາວເອົາໄວ້ເນາະ ວິດໄປ ເວລາໄປເຊັກໄປເສືອ. ໂອ້ຍ ອັນນີ້ມັນບໍ່ມີເຊັກດອກ ມີແຕ່ ແຕ່ກີ້ເນາະ ແຕ່ກີ້ເນາະ. ໂອ້ ສົບເຂົ້າກັນໂຄ້ງຕົງເລີຍ ງາມຂະໜາດໃດ ງາມເລີຍ ໂອ້ນ ງາມເປັນອົງຕົງເລີຍ ເຮົາກໍເກັບໄວ້ ມັນງາມນະ ມັນງາມກໍເລີຍເກັບໄວ້. ພະນີ້ ສ່ວນຫຼາຍມັນບໍ່ໃຫ້ມີອັງບາຍກໍໄດ້ ໂອ້ ບູຊົມບູຊາເອົາ ພະອົງນີ້ນະ ເອົາແລ້ວເວີຍ. ໂດຍ ໂດຍ ຈັກເພິ່ນຊິມາແຕ່ໃສແລ້ວເວີຍ ບຸນຄຸນຫຍັງວ່າ ໂດຍ ຫາກມີແນວເຊັ່ນຄ້ຳເຊັ່ນຊູມຶງ. ມັນ ນີ້ ເອົາອັນນີ້ມາໃຫ້ພໍ່ໃຫຍ່ເບິ່ງ ຈັ່ງວ່າລາວພະນະ ຈັ່ງວ່າພະ ຂ້ອຍມາໃຫ້ລາວເບິ່ງ. ຕາຍ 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 ມັນບໍ່ຕາຍດອກ. ນີ້ພະອົງນີ້ນະ ເຄີຍເຫັນບໍ່? ພະຂ້ອຍອັນ ຜູ້ເຖົ້າເພິ່ນເອົາໃຫ້ນະ. ໂອ້ຍ ເດ້ ຂອງດີຂອງຈັ່ງໃດແຫຼະ ອັນນີ້ໄປຂາຍລົງ ຈັ່ງວ່າເອົາມາໃຫ້ພໍ່ໃຫຍ່ເບິ່ງ ເພິ່ນຜູ້ຮູ້ຈັກ. ເອົາໄປລົງເລກເດີ. ບໍ່ ມັນບໍ່ແມ່ນຂອງໂຈນຂອງມານ ຊິປະມານ ພະຄືຂອງ ສອງຊົ່ວຄົນແຫຼະ ບໍ່ຈັກແຫຼະນີ້. ເຫັນບໍ່ ບໍ່ຊຽງຂາຍ ມາແຕ່ໃສເຂົາເຈົ້າເດນີ້? ຈະວ່າມາໃຫ້ພໍ່ໃຫຍ່ເບິ່ງ ມັນ ບໍ່ໄດ້ຂອງຄ້ຳຂອງຄູນ ເພິ່ນວ່າຂອງຄ້ຳຂອງຄູນ ເພິ່ນວ່າເອົາໄປໃສກໍໄປນຳໄດ້ນີ້ ຕິດໂຕໄປຂອງຮັກສາ ເພິ່ນວ່າ. ບໍ່ໄດ້ຂອງຮັກສາ ຊິແມ່ນແຄ້ວຄາດປອດໄພເດີນທາງເນາະ ພໍ່ໃຫຍ່ເນາະ. ເອົາໄປຄ້າໄປຂາຍ ເຮົາກໍລະນຶກເອົາຢູ່ໃນນີ້. ໂອ້ຍ ໃຫ້ເຂົາຂ້າແນວນັ້ນແນວນີ້ ເວົ້າຄື ອຸ້ມບາດໄດ້ ອຸ້ມບາດໄດ້ທາງໜ້ານີ້ ອຸ້ມບາດ ອຸ້ມບາດ ເຈົ້າໄດ້ມາ ແຕ່ວ່າເຫຼັ້ນໜຶ່ງ ເອົາພໍ່ເຖົ້າຂ້ອຍ ພໍ່ເຖົ້າອ້າຍບັກແວວ ອ້າຍພໍ່ເຖົ້າແວວນີ້ ຊິຕານັ່ງລາວເປັນ ຜູ້ເຈົ້າໄປຢາມນີ້ບໍ່? ພໍ່ ລາວເປັນແພດຢູ່ສະຫວັນ. ຜູ້ໄປຢາມນີ້ພໍ່ຂອງເມຍແທ້ໆ. ອັນນີ້ພໍ່ຂອງພໍ່ເຖົ້າແວວນີ້ນະ. ລາວໄດ້ຈາກພໍ່ຂອງພໍ່ເຖົ້າແວວແຫຼະ ເອົາໃຫ້ລາວ ສືບທອດມາ ສືບທອດມາ ອ້າຍຂອງພໍ່ເຖົ້າຂ້ອຍ ລາວວ່າໄດ້ນຳພໍ່ລາວ ລາວກໍໄປຢາມລາວ ລາວກໍເລີຍເອົາໃຫ້ ເລືອກເອົາ ລາວວ່າ ທຳອິດລາວໃຫ້ເລືອກ ບາດແລ້ວແຕ່ພໍ່ເຖົ້າຊິເອົາໃຫ້ວ່າ ເອົາອົງໃດກໍໄດ້ວ່າ. ລາວກໍເລີຍວ່າອົງນີ້ແຫຼະ. ພໍ່ເຖົ້າປູ ພໍ່ໃຫຍ່ຊ່າງລີ ລາວມີ ແຕ່ກີ້ມີງາກະຕ່າຍ. ໂອ້ ໄດ້ຍິນບໍ່? ງາກະຕ່າຍບໍ່ເປັນຫຍັງ? ໂອ້ຍ ອັນນັ້ນຊຽງມ້າຊິໄດ້ ຢູ່ນຳໃຜລະງາກະຕ່າຍ? ເຮົາຄິດວ່າຢູ່ນຳຊຽງມ້າ. ວ່າຊອບຈິງ ງາກະຕ່າຍ. ງາກະຕ່າຍ. ພໍດີຊິຖາມເຈົ້າເລີຍບາດນີ້ ຂ້ອຍເຄີຍໄດ້ຍິນວ່າງາກະຕ່າຍນີ້ ກ່ອນພໍ່ເຖົ້າຊ່າງລີຊິໄດ້ນີ້ ບໍ່ທຳມະດາ ມັນວ່າກະຕ່າຍຕົວນັ້ນໄປຍິງໃນໃສກໍ ຂ້ອຍເຄີຍໄດ້ຍິນ. ຈັກ ເຈົ້າບໍ່ໄດ້ບອກເຮົາ ມີແຕ່ວ່າເຮົາກັບພໍ່ອີ່ກອນລາວບໍ່ໃຫ້. ໄດ້ຍິນເພິ່ນວ່າໄປຍິງ ເມື່ອຍແຕ່ຍິງແຫຼະ ໃຜກໍຍິງບໍ່ແຕກນີ້. ໃຫ້ເພິ່ນພຸ້ນ ໃຫ້ຊຽງມ້າພຸ້ນນະ ຄັນຊິແມ່ນ. ງາກະຕ່າຍບໍ່ໃຫຍ່ເດ້ເນາະ ບໍ່ໃຫຍ່ເນາະ. ບໍ່ແລ້ວ ຄັນໄດ້ ຄັນບໍ່ຊຽງມ້າບໍ່ເອົາ ຄັນມັນໄອ້ກິ່ງ ໂອ້ ໄອ້ກິ່ງຜົວອັນນີ້ ຜົວສາວບວນນີ້ ເຂັ້ມແຂງ ເຂົາວຽນແລ້ວ. ເປັນຂອງດີເດ້ງາກະຕ່າຍ. ເຂົາຍິງລາວແປດລູກ ຢູ່ອັນຂົວຊຽງແຫງ ວ່າຈັ່ງໃດ ລອຍນ້ຳໄປເລີຍແລ້ວ. ພໍ່ເຖົ້າຊ່າງລີນະ. ວ້າຍ ຂຶ້ນວັນນີ້ຢ້ຽມແລ້ວຂຶ້ນໄປ. ສ່ຳໃດງາກະຕ່າຍນີ້? ຈັກ ກູບໍ່ເຫັນ ບໍ່ເຫັນ ບໍ່ເຫັນ. ມັນຊິອອກໃນດັງໃນປາກແຫຼະເນາະ ອອກໃນແຂ້ວ ຄືກັນກັບແຂ້ວໝູຕັນນີ້ແຫຼະເນາະ ມັນອອກ. ມັນອອກ ມັນເປັນຕຸກໃດມັນໃສ່ເຮົາແນວນັ້ນ. ກູນີ້ແຫຼະ ຄັນວ່າກູຂ້ອຍນີ້ ຫ້ວຍ ລູກປືນນີ້ມັນເວົ້າໄດ້ ຄັນໄດ້ຍິນສຽງແບບ ມັນນີ້ລະເດີ ມັນຈະຂຶ້ນນະ ບັກຄູແປັບ ກູຈະຮ້ອງແນວນັ້ນລະ ກູກໍມ່ວນໃນໃຈ. ລູກອີ່ຫຍັງກໍຕົກໃສ່ວ່າຄົນແປດຄົນ ຕາຍເຈັດ ເຫຼືອເຈົ້າຜູ້ດຽວ. 106. ລູກ 106. ລູກອັນປືນຄົນຕົວເອງດອກ ຍິງແຕ່ຊ້ຳທ້ອງ. ພວກແປດກໍຕາລຽບ ຕາລຽບ ຖາມແລ້ວເອີ້ນຕາລຽບມາດຽວນີ້. ແມ່ນໆ ຂ້ອຍຖາມລາວແລ້ວວ່າແມ່ນ. ຂ້ອຍຢ້ານລາວ. ເຫຼືອເຈົ້າຜູ້ດຽວ. ເຫຼືອນີ້ຄົນແປດ ຄົນຫຼິ້ນໄພ້ນຳກັນ ມັນຊິກວ້າງບໍ່ໄດ້ຄົນແປດຄົນ. ໂອ້ ມັນບໍ່ແມ່ນມັນດັງດອກ ດິນນະຖົມກູ. ກູນົງສົ່ງລາຍເສື້ອລາຍເສື້ອໝວກໄປແດງກູຫັ້ນ. ວ່າຈົນວ່າຄິດວ່າເຈົ້າຂອງຕາຍພຸ້ນບໍ່ຈັກ. ກູກໍວ່າເປັນບ້າ ກໍຖາມຕາຫຼຽມນະ. ມາລູກມາໂລດ ມັນເບິ່ງໃນໃສບໍ່ໄດ້ມີອີ່ຫຍັງ. ໂອ້ ກູກໍສາທຸບຸນຄຸນອີ່ພໍ່ ກໍຄິດຮູ້ເມື່ອສວນແລ້ວແຫຼະ ຕົວນັ້ນແຫຼະເນາະ. ຕອນນີ້ນະ ຕອນນັ້ນໜຶ່ງ ແລ້ວກໍສິນແມ່ແນ່ບໍ່? ຖືຢູ່ບໍ່ສິນ? ສິນເລືອດແມ່. ສິນເລືອດແມ່. ໂອ້ ພໍແລ້ວ ໃຫ້ເອົາໄວ້ໃຫ້ ກັນເຖາະລູກເຮົາໄປເປັນທະຫານແລ້ວ. ໄປປະໝາດແທ້ໆ ພໍ່ແມ່ ຄຸນພໍ່ຄຸນແມ່ເນາະ. ຕັ້ງແຕ່ແຂ້ວນີ້ ແຂ້ວນີ້ກໍດີບໍ່? ຄັນຈັນຄຳເອົາໃຫ້ມຶງ ໃຫ້ເພິ່ນເອົາໃຫ້ໄດ໋. ເພິ່ນເອົາໃຫ້ແຕ່ເພິ່ນຍັງຜູ້ໃດ ແນ່ ມັນຊິເປັນຫຍັງກໍເພິ່ນໃຫ້. ຫາກແຕ່ວ່າເພິ່ນເອົາໃຫ້ລູກຂ້ອຍ ລາວໃຫ້ ລາວວ່າ ຄັນແຂ້ວຄົນຕາຍມຶງຢ່າເອົາ ລາວວ່າ. ລາວບອກວ່າຕາຍແລ້ວໄປເຜົາແລ້ວຢ່າເອົາ ລາວວ່າ. ບໍ່ແລ້ວ ມັນເປັນຜີແລ້ວ ລາວບອກ. ເອົາຕອນຍັງ ກູຍັງເປັນຄົນນີ້ ລາວວ່າ ລາວເອົາໃຫ້ ເອົາໃຫ້ລູກຊາຍຂ້ອຍ ມັນກໍເອົາໄວ້ ບາດແລ້ວໄວ້ ໃຫ້ມັນຮັກສາ ໃຫ້ມັນຮັກສາ. ບາດລາວເສຍຊີວິດເດ້ ຖ້າພໍ່ເສຍຊີວິດເນາະ ອັນນັ້ນລະ ມັນປະໄວ້ຮ້ານບູຊາ ບໍ່ເຫັນ. ໂອ້ ບໍ່ເຫັນ ບັດໄປມາບັດຄາດຊິເຫັນ ບັດໄປເຫັນຕົກຢູ່ໃນຂ້າງເຮືອນນະ ໜູຄາບໄປ ມັນໄປເຫັນອີກ ມັນກໍເອົາມາໄວ້ອີກໄດ໋. ຄືວ່າລາວຢາກໃຫ້ແຫຼະ. ບໍ່ແມ່ນຂອງບຸນຄຸນພໍ່ແມ່ ບໍ່ແມ່ນ. ລາວບອກຄັກ ລາວວ່າ ບໍ່ແມ່ນກໍຄື ຄັນນັ້ນ ບໍ່ແມ່ນ ແຂ້ວໂຕເວລາເຜົາຫັ້ນນະ ຕາຍແລ້ວ ແລ້ວຢ່າເອົາມາໄວ້ ລາວວ່າມັນເປັນຜີແລ້ວ ລາວວ່າເອົາແຂ້ວພໍ່ແຂ້ວແມ່ ຕອນຍັງມີຊີວິດມັນຫຼອນນີ້ ມັນຫຼອນ ເອົາໃຫ້ນີ້ ແລ້ວໃຫ້ເກັບໄວ້. ໂອ້ ບໍ່ໄດ້ໃຫ້ລູກອີ່ຫຍັງຈັກແນວກູ ເບິດ ໃນກັນໂຕກູ ຍັງແຕ່ດຽວນັ້ນແຫຼະເນາະ ພໍ່ໃຫຍ່ເນາະ ມັນເຈາະບໍ່ໄດ້ ຂາຍກໍບໍ່ໄດ້. ບໍ່ ຄັນອາຈານຍັງ ອາຈານນັ້ນໄດ້ເນາະ ອັນຈ່າເອກອິນຕາ ຂອງລາວເປົ່າລາວກົນເຂົາເບິດແລ້ວເດ້ ບາດນີ້ອອກບໍ່ໄດ້ ຄັນປາດອອກມາກໍມັນກໍບໍ່ດີ ເປັນແນວນັ້ນ. ຂອງສະເພາະເຮົາລະເດ້. ໂອ້ ຂ້ອຍຢ້ານປາດບໍ່ເຂົ້າຊັ້ນ. ເຂົ້າ ເຂົ້າບໍ່? ຢ້ານແຕ່ເຜົາຫັ້ນແຫຼະ ຢ້ານເຜົາບໍ່ໄໝ້ເນາະ. ຄັນບໍ່ໄໝ້ກໍກົວຄຳປ້ອມ ຊີ້ນຂາດ. ໂອ້ ເພາະເທົ່ານັ້ນ ຄັນມັນດຳໄປ ສັ່ງໄວ້ຄັກ ໆ. ໂອ້ ເພິ່ນສັ່ງໄວ້ພີ່ນ້ອງເອີຍ. ກົວມັນບໍ່ເຫຼືອດອກ ມັນຫຼຸຍໄປເບິດ. 80 ເທົ່າໃດກໍພໍ່ໃຫຍ່ ປີນີ້ 85 85 ແຫຼະ. ຄົນສ່ຳກູຍັງແຕ່ພໍ່ໃຫຍ່ສັງ ຍັງພໍ່ໃຫຍ່ສັງ ລຸ້ນດຽວກັນບໍ່ ຫຼືລຸ້ນອ້າຍບໍ່ ພໍ່ໃຫຍ່ສັງ? ພໍ່ໃຫຍ່ສັງຫັ້ນແກ່ກວ່າຢູ່ ບໍ່ ບັກແກ່ກວ່າໝູ່ ບັກຕວນ ແກ່ກວ່າກູ. ໂອ້ ຕວນ ຕວນແກ່. ບ້ານໜອງສະໜາມ. ພໍ່ໃຫຍ່ສັງກໍຊິແກ່ກວ່າພໍ່ໃຫຍ່ ພໍ່ໃຫຍ່ສັງນີ້ກໍແກ່ກວ່າພໍ່ໃຫຍ່ຕວນຢູ່. ຮະ? ພໍ່ໃຫຍ່ສັງແກ່ກວ່າພໍ່ໃຫຍ່ຕວນ. ໂອ້ຍ ບັກຕວນມາເວົ້າ ມາຢູ່ດອນຂະແຍງ ອາໄສວ່າປາຫຼາຍເທີ ປາຫຼາຍເນາະ ວ່າຊາໄປຮອດບົກ ໜອງບົກ ອັນ ໜອງສະໜາມ. ໂອ້ ມາແລ້ວໝົດຕວນ ຊິວ່າຈັ່ງໃດ ກັບອີມົນລະດີ ຄົນເຂົາໃດອັນລຳຄູ່ມື້. ໂອ້ ຄົນບັກຕວນ ລູກຕາທອນ. ຄົງມາຢູ່ເຊ ອາໄສແຕ່ປາໄປແລກເຂົ້າມາກິນ ສະໄໝແຕ່ກີ້. ເອີຍ ຂອງປາຫຼາຍ ບັດບ້ານເຮົາກໍຊິຕັ້ງບ້ານຢູ່ແຄມເຊນີ້ ກໍສົງໄສອາໄສຫາປາຢູ່ນະ. ຫາປາ ເຫັນບໍ່ ກົງມ່ວງ. ໄປເບິ່ງ ບໍ່ ພໍ່ໃຫຍ່ແຕ່ກີ້ຄືວ່າເສືອຄົບຄົນບ້ານເຮົາ. ໂອ້ຍ ໃຜຄົບໃຜ? ຈັກ ຄົບໃຜວະ? ບໍ່ທັນໄດ້ຍິນ. ຈັກຂອງແມ່ ແມ່ຂອງມາ ພໍ່ໃຜກໍ ອັນຜົວອີໃນອັນເຄືອບໍ່? ຜົວແມ່ທອນ ບໍ່ແມ່ນພໍ່ພໍ່ໃຫຍ່ປ່ຽນບໍ່? ມັນບໍ່ແມ່ນນະ ວ່າເຂົາເຈົ້າວ່າ. ຮະ? ພໍ່ໃຫຍ່ເຄືອ ແມ່ເຄືອເນາະ ແມ່ເຄືອ ເຈົ້າມາຜົມລ້ານ ຫົວລ້ານ. ພໍ່ໃຫຍ່ມາ ເສືອຄົບລະ ເສືອຄົບ. ໂອ້ຍ ບັດລາວຕາຍໄປ ກູກໍເປັນຕາໜ່າຍເດ້. ໂອ້ ພະເຢຊູເກັບໄມ້ ເກັບໄມ້ ຖອດໃສ່ນອນຈຶກນີ້ ກໍບໍ່ມີຄົນໄປຈອບ. ໂອ້ ອັນນີ້ຊີວິດຂອງຄົນ. ເອົ້າ ອັນ ຫຼັງຈາກເສືອຄົບແລ້ວ ແລ້ວບໍ່ໄດ້ເອົາມາໄວ້ບ້ານເລີຍບໍ່? ເຂົາກໍໄວ້ຈັ່ງໃດ ແລ້ວກູກໍບໍ່ທັນໄດ້ມາເອົາແມວແຂງ. ເຈົ້າກໍບໍ່ທັນມາຊ້ຳ. ແຕ່ກີ້ເສືອຊິຍັງມີຢູ່ເນາະ ພໍ່ໃຫຍ່ບ້ານເຮົາເນາະ. ໂອ້ຍ ເສືອຫຼາຍເດ້ບໍ່ແຕ່ກີ້ ມາຕັ້ງບ້ານ. ໄດ້ມາຕັ້ງຢູ່ນີ້ກໍມາຈອກມາແຈກແຕ່ກີ້ ຊີວິດອີ່ຫຍັງ. ຊ້າງກໍມີບໍ່? ໂອ້ຍ ຫົວດົງຊົນ ມຶງເຫັນບໍ່? ບ່ອນນັ້ນ ອັນເຮັດອັນປ່າໄມ້ລວມ. ໂອ້ ຄ່ຳມາທາງນີ້ ເຈົ້າທະຫານໄປບໍ່ ອັນພູ ອັນວັງທ່າຊ້າງ ວັງທ່າຊ້າງນີ້ ຊ້າງ ມີຊ້າງບໍ່ແຕ່ກີ້? ວ້າຍ ໂອ້ ນີ້ ຈາກບ້ານນີ້ໄປນີ້ໃກ້ໆນີ້ເນາະ. ໃກ້ ບໍ່ໄດ້ຮອດຫຼັກໜຶ່ງຊັ້ນໃດເນາະ. ໜອງຫູລີງ ແຕ່ນີ້ໄປຫາວັງທ່າຊ້າງເນາະ. ຢ່າງໜອງຫູລີງນີ້ ສູງສຸດກໍປະມານ 1 ຫຼັກນີ້ ຈາກບ້ານນີ້ໄປ ໜອງຫູລີງ ທ່າຊ້າງ ຊ້າງບໍ່ໃນໜອງຫູລີງ? ວ້າຍ ໂອ້ ດຽວນີ້ເປັນບ້ານໝົດແລ້ວເນາະ. ວ້າຍ ມັນກໍໜີກໍໜີເບິດແຫຼະ. ໂອ້ ນັ້ນນະ ເສືອຫຼາຍເພິ່ນວ່າ ແຕ່ກີ້ໄດ້ຍິນພໍ່ເພິ່ນວ່າ ເສືອກິນງົວເດ້. ຍາມເຄາະໄມ້ເຄາະຕອກ ເຄາະແລ້ວເວີຍ. ຄັນເຮົາໄປເຮັດໄຮ່ຢູ່ດົງຊີ້ກະມີເຄາະໄດ້ຢູ່ ສັ່ນ ລອງກໍລອງຢ້ານຊ້າງມາ. ເອົາປືນຍິງບໍ່ໄດ້ບໍ່ເສືອນະ? ບໍ່ກ້າຍິງມັນບໍ່? ກໍໄດ້ຫັ້ນແຫຼະໂອ້ຍ ເປັນຫຍັງ ຕະກີ້ອັນຂາຍເອົາໜັງມັນພຸ້ນເດ້ເວີຍ. ໂອ້ ມື້ຂາຍເອົາກະດູກມັນ ມັນບໍ່ມີເດ້. ບໍ່ມີແລ້ວດຽວນີ້ເນາະ ຄັນເອົາກໍບໍ່ໄດ້ ຜິດແລ້ວດຽວນີ້ ຜິດແລ້ວ ເສືອ ຜິດກົດໝາຍແລ້ວດຽວນີ້. ບີ ບໍ່ແມ່ນລູກບອມບີຫຼາຍຂະໜາດບໍ່ ແມ່ນອາຈານບອມບີຕະກີ້. ຈັບແລ້ວມັນກໍແກງ ບັກເຫີນມັນເປັນແລ້ວມັນບິດ ແຕກແບບເຊົານາ ເຫີນເຊົານາ ເປັນຈັ່ງຊັ້ນແຫຼະ. ໂອ້ ລູກ M7 ຄືກັນ ອັນລູກລາຊາບັກປ້ອມ ຕາຍໄປແກງຢູ່ບົກຈິກນະ ທ່າຫໍນະ. ມັນກໍຫຼໍ່ ບໍ່ໄດ້ ມັນຄາດຊິຕາຍເນາະ ກໍໄປເຮັດ ໄປທັບລູກນັ້ນລູກນີ້ ຄາດຊິຍັງບໍ່ຄືເຈົ້າເນາະ ລູກອັນນັ້ນ 106 107 ຕົກໃສ່ກໍບໍ່ເປັນຫຍັງເນາະພໍ່ໃຫຍ່ເນາະ. ບໍ່ເປັນຫຍັງ ລູກມາກໍມີແຕ່ວ່າເຂົາຫັ້ນ ເບິ່ງອີຕາຄຳດະ ອີຕານັ້ນ ນາງໜຽວ ພີ່ນ້ອງເອີຍ ເຖົ້ານາງໜຽວນີ້ ພໍ່ຕູ້ສິນ ລາວຢາກຄືກັນ ອີຕາຄຳພູ ເຈົ້າແຕ່ແບບກູໄປຢູ່ນຳ ແມ່ໃຈ ຮັກສາລາວ ມາ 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 ໃຊ້ແລ່ນນັ້ນໄດ້ຢູ່ ແລ່ນນັ້ນ ໂອ້ຍ ບໍ່ໄດ້ດອກ ມັນ ຜູ້ເກົ່ານີ້ມາອີກແລ້ວ ມີຕັ້ງແຕ່ເຕົ່າແກ້ວ ນັ່ງນີ້ ນັ່ງລົງເລີຍ ໄດ້ຢູ່ບໍ່ເຕົ່າ ວ່າໄງ ມັນກິນເຫຼົ້າອີກແລ້ວ ບາດນີ້ ເມື່ອກີ້ມາອີກແລ້ວ ຜູ້ເຈົ້າແລ່ນ ມາຈອບແລ່ນນັ້ນແຫຼະ ດຽວນີ້ບໍ່ໄດ້ ບໍ່ໄດ້ໄປຫາເລີຍ ບໍ່ໄດ້ ຫາຈະໄດ້ຊິດຳນາແລ້ວ ຢ່າໃຫ້ແຕ່ບັກຫວາຫຼາຍມຶງ ຫຼາຍເລີຍ ຊິດຳນາແລ້ວດຽວນີ້ ມາຈອບ ຢ້ານວ່າໄດ້ແລ້ວ ຈອບເບິ່ງ ຢ້ານວ່າໄດ້ ເອີຍ ມັນແດດກະຄັກກ່ອນຈັ່ງຊິໄປ ເຂົາໄປໃສ່ຊາວບ້ານຊາວເມືອງໝູ່ຢູ່ດອກ ຫຼານມຶງຫັ້ນ ດຽວໄປໃຫ້ແຕ່ບັກຫວາພຸ້ນ ມາຫຼິ້ນນຳພໍ່ຕູ້ສິນ ພີ່ນ້ອງເອີຍ ເພິ່ນຢາກຄືພໍ່ຕູ້ພາຍເນາະ ເຫັນບໍ່ ພໍ່ໃຫຍ່ພາຍ ຢາກຄືກັນກັບລາວເນາະ ພາຍວັນນະຄຳບໍ່ ເອົາ ພໍ່ໃຫຍ່ພາຍອາຍຸ ໄດ້ເມຍນ້ອຍນັ້ນເດ້ເນາະ ເຫັນຢູ່ດອກ ຢາກຄືກັນກັບລາວ ໃນໂທລະສັບນີ້ ຄືກັນກັບລາວ ແຕ່ວ່າພໍ່ໃຫຍ່ພາຍ 70 ປີ ເຖົ້ານີ້ຕິ 80 ປາຍ 80 80 ປາຍແລ້ວເຖົ້ານີ້ ແຕ່ວ່າມາຈອບເພິ່ນ ເອົາເບິ່ງແຂ້ງຂາເພິ່ນ ແລ້ວກໍເອົາອັນນີ້ແຫຼະມາ ນ້ຳໃສມາໃຫ້ເພິ່ນ ເອົາຢູ່ບໍ່ດຽວນີ້ ໂອ້ ຈັກໜ້ອຍກໍເອົາຈະໂຄລະບາດມາ ເນາະ ເອົາຫຼາຍເດີເບິ່ງ ບໍ່ໄດ້ເອົາມາຝາກ ແມວມາກໍເອົາບັກໂສມ ແລ້ວໄປ ແລ້ວໄປ. ມາເວົ້າເລື່ອງໝໍລຳເລື່ອງບາດນີ້ ຕະຫຼົກ ເພິ່ນເປັນຕະຫຼົກ ນີ້ໆ. ຕະຫຼົກແລ້ວ. ຊື່ຫຍັງກ່ອນນະຕະຫຼົກນະ? ຊື່ຫຍັງກ່ອນ? ຊື່ ຫອຍ ບັກຫິມ. ຫອຍ ຫອຍກັບຫິມ. ໂອ້ ໂອ້ ຄືເດັ່ນນະ ຕະກີ້ກິປິມເນາະ ວ່າຫຍັງເນາະ. ໂອ້ ຄືເດັ່ນເນາະ. ບໍ່ ຄືຫຼັງພຸ້ນ ຄືຫຼັງຄືຊິບໍ່ຢາກຄຶດພໍ້ຈັກໜ້ອຍເນາະ. ຄືວ່າໄກອີ່ຫຼີຫຼໍເດ້. ພໍເປັນໂທມາຜັນ ກໍຢາກເຮັດ. ແຍ່ມົດແດງ ຕະຫຼົກກໍໄດ້. ແມ່ພໍ່ເຮົາກໍຍັງຕາຍກັບເຮົາຢູ່ ແມ່ພໍ່ເພິ່ນນະ ແມ່ພໍ່ກູນະ ແມ່ຂອງພໍ່ເຈົ້າອີກ. ກໍຍັງເຫັນພຸ້ນ ໄປນອນຢູ່ນາພຸ້ນ ກິນຢາກໍຕາຍ ຂີ້ເຫຍຢູ່ຫົວລາວເຖົ້ານະ. ຂ້ອຍບໍ່ເຫັນ ເຫັນແຕ່ແມ່ເຈົ້າກັບພໍ່ເຈົ້າເຫັນຢູ່. ແມ່ນແຫຼະ. ບັກຫຳກັນໃຫຍ່ແລ້ວ ຊ່ຳນີ້ແຫຼະ ຕ້ອງກັນເຮັດອູ່ ສານອູ່ໃຫ້ ມັນຊິສານໃຫ້ມັນຫຍັງ ມັນຊິບໍ່ໃຫຍ່ດອກວ່າ. ແວ່ມາລົມຫຼິ້ນນຳພໍ່ໃຫຍ່ ແລ້ວວ່າຊິອອກໄປເບິ່ງ ຊ່ອງເບິ່ງງົວ ຢ້ານງົວອອກຄອກ ກໍເລີຍມາແວ່ນີ້. ເດີພໍ່ໃຫຍ່ເດີ ຊິອອກໄປສ່ອງເບິ່ງງົວ ຂ້ອຍຢ້ານມັນອອກຄອກ. ມາເລີຍເດີ ເດີ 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 ມາຈອບພໍ່ໃຫຍ່ພີ່ນ້ອງເອີຍ ເອົາ ມາຈອບພະນຳພໍ່ ມາຈອບພໍ່ໃຫຍ່ ພໍ່ໃຫຍ່ນີ້ ພໍ່ໃຫຍ່ຕູ້ສິນນີ້ ມີເຫຼັກໄຫຼນີ້. ຈອບແລ້ວກໍເສຍເຫຼົ້າຂວດໜຶ່ງອີກ ເພື່ອລາວຊິບັນລະຍາຍໄດ້. ພໍ່ຕູ້ສິນ ມີຕາຍຫຍັງວະ ຢາກຄືກັນກັບພໍ່ຕູ້ ພໍ່ຕູ້ຫຍັງກໍ ມາຕຳຂາຫັກ. ລືມຊື່ເພິ່ນລະ ລືມຊື່ເພິ່ນລະ ຜູ້ເອົາເມຍນ້ອຍນະ. ພໍ່ໃຫຍ່ອີ່ຫຍັງ ພໍ່ໃຫຍ່ພາ ພໍ່ໃຫຍ່ ອີ່ຫຍັງວະ ຕູ້ພາ ອີ່ຫຍັງກໍຈະເວົ້າ. ພໍ່ຕູ້ຫຍັງກໍ ລາວບໍ່ຈັກ ລາວພໍ່ໃຫຍ່ລັນນະ ລາວບໍ່ໄດ້ເບິ່ງ. ເຫັນຢູ່ດອກ ເອົາເມຍນ້ອຍນະນະ. ເຂົາຍັງຊື່ລາວຫຼົງແຫຼະ ລາວເຂົາມາສຳພາດລາວນະ. ລືມຊື່ລາວແຫຼະ ພໍ່ໃຫຍ່ພາຍນີ້ຫວາ. ພໍ່ໃຫຍ່ພາຍ ລາວຈື່ນີ້ ເພາະວ່າຄົນຄືກັນກັບລາວ ລາວຈື່ ພໍ່ໃຫຍ່ພາຍ ເອົາເມຍນ້ອຍ ລາວນະອາຍຸ 70 ປີ ເຈົ້ານີ້ 80 ປາຍແລ້ວ ບໍ່ໄດ້ແລ້ວບາດນີ້ເນາະພໍ່ໃຫຍ່ ລາແລ້ວເນາະຕອນນັ້ນເນາະ ລາໂລກ ລາໂລກເລີຍ. ໂອ້ຍ ຖືວ່າຜ່ານມານີ້ ເອົາພໍແລ້ວ ເຕັມທີ່ແລ້ວ ຈົບແລ້ວ ຈົບແລ້ວ ບາຍບາຍເລີຍ ໂບກມືບາຍບາຍ. ຈະຍ່ຽວກໍຍັງຍ່ຽວບໍ່ໄດ້. ເອົາ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ຝາກຊ່ຳນີ້ກ່ອນພີ່ນ້ອງເອີຍ ໂດຍ ອັນນັ້ນເນາະ ພະ ພະ.